ສະບາຍດີເດີບ່າວດອນເດີ. ສະບາຍດີ ເນາະ ສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຢູ່ເຮືອນບ່າວດອນນີ້ແຫຼະພີ່ນ້ອງເອີຍ ຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກະຊິມາອັບເດດເບິ່ງ. ຮະ? ເປັນແນວໃດ? ໄຂ່ແລ້ວຫວາ? ໄກ່ໄຂ່ແລ້ວ? ໄກ່ໂຕໃດໄຂ່? ໄກ່ຊື່ນີ້ແຫຼະ ໄກ່ແມ່ຂາວໆ. ໂອ້ ໄຂ່ແລ້ວ. ໂດຍ. ເອົາ ຄືບໍ່ຫາຮັງໃຫ້ມັນລະບາດນີ້? ໂອ້ ໂຄໂລຢູ່ຫັ້ນໃດ? ແມ່ນ. ໂອ້ ໄຂ່ ແມ່ຂາວ ແມ່ຂາວຫະ? ໂດຍ. ໂອ້ ເຮັດຮັງໃຫ້ເດີ. ໂດຍ ເຮັດຮັງ. ໄດ້ ຊື້ໄກ່ມາກໍໄດ້ກຳໄລໂລດພີ່ນ້ອງເອີຍ ໄດ້ໄຂ່ໜ່ວຍໜຶ່ງແລ້ວເນາະ. ໂດຍ. ໂອ້ ເຂົ້າ ໂອ້ ມັນກໍຢູ່ງ່າຍເນາະ ສະດວກສະບາຍ. ເບິ່ງພີ່ນ້ອງ ຂໍອະນຸຍາດໄຂເບິ່ງຂອງເພິ່ນແດ່ແປັບໜຶ່ງ. ນີ້ເພິ່ນກໍຊື້ເຂົ້າປຸງເຂົ້າປາ ໂອ້ ຄັກອີ່ຫຼີ ລວມກັນ 10 ໂຕ. ສະອາດເນາະ. ໂດຍ. ເຮົາໃສ່ຂີ້ແກບນີ້ສະອາດສະອ້າງເນາະ. ສະອາດ. ຫາອັນນະມາໃສ່ແດ່ເດີ. ເດ້ ກົກບິກບັກຫຼາຍນະມາຖິ້ມໃສ່ເດີ ໃບບິກຫະ. ໂດຍ ໂດຍ. ມັນຊິຂິວ ມັນຊິຂ້າໄຮເນາະ. ໂດຍ. ບໍ່ຍາກດອກ ນີ້ແຫຼະມັນສະອາດ ມັນຊິກໍເປັນຕາເບິ່ງໄດ໋ ຄອກໄກ່ເນາະ. ແມ່ນ. ເອົາ ໂອເຄພີ່ນ້ອງເອີຍ ເປີດພາບມາກໍຢູ່ທາງບ້ານບ່າວດອນເນາະພີ່ນ້ອງເນາະ. ນີ້ກໍເປັນບັນຍາກາດພີ່ນ້ອງເອີຍເນາະ ຢູ່ທາງບ້ານບ່າວດອນຍາມເຊົ້າໆເນາະພີ່ນ້ອງເນາະ. ເອົາ ສະບາຍດີເດີບ່າວດອນເດີ. ສະບາຍດີ ເນາະ ສະບາຍດີເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະຢູ່ເຮືອນບ່າວດອນນີ້ແຫຼະພີ່ນ້ອງເອີຍ ຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກະຊິມາອັບເດດເບິ່ງ. ຮະ? ເປັນແນວໃດ? ໄຂ່ແລ້ວຫວາ? ໄກ່ໄຂ່ແລ້ວ? ໄກ່ໂຕໃດໄຂ່? ໄກ່ຊື່ນີ້ແຫຼະ ໄກ່ແມ່ຂາວໆ. ໂອ້ ໄຂ່ແລ້ວ. ໂດຍ. ເອົາ ຄືບໍ່ຫາຮັງໃຫ້ມັນລະບາດນີ້? ໂອ້ ໂຄໂລຢູ່ຫັ້ນໃດ? ແມ່ນ. ໂອ້ ໄຂ່ ແມ່ຂາວ ແມ່ຂາວຫະ? ໂດຍ. ໂອ້ ເຮັດຮັງໃຫ້ເດີ. ໂດຍ ເຮັດຮັງ. ໄດ້ ຊື້ໄກ່ມາກໍໄດ້ກຳໄລໂລດພີ່ນ້ອງເອີຍ ໄດ້ໄຂ່ໜ່ວຍໜຶ່ງແລ້ວເນາະ. ໂດຍ. ໂອ້ ຄັກອີ່ຫຼີບ່າວດອນເພິ່ນເນາະ. ຄັກຢູ່ບໍ່? ຄັກ. ໄດ້ມາປຶບແລ້ວໄຂ່ໂລດເນາະ. ໂດຍ. ເລີ່ມໄດ້ກຳໄລແລ້ວ. ໂດຍ. ຊື້ຢູ່ບໍ່ເຂົ້າ? ຊື້ເຂົ້າປາຍ. ຊື້ເຂົ້າປາຍເອົາ. ໂດຍ. ເອົາມາເກືອນີ້ໄດ໋. ໂດຍ. ປະສົມຮຳນຳແດ່ເດີ. ໂດຍ. ເນາະ. ໂອ້ ພີ່ນ້ອງເອີຍ ໂອ້ ມັນກໍຢູ່ງ່າຍເນາະ ສະດວກສະບາຍ. ເບິ່ງພີ່ນ້ອງ ຂໍອະນຸຍາດໄຂເບິ່ງຂອງເພິ່ນແດ່ແປັບໜຶ່ງ. ນີ້ເພິ່ນກໍຊື້ເຂົ້າປຸງເຂົ້າປາຍ ໂອ້ ຄັກອີ່ຫຼີ ລວມກັນ 10 ໂຕ. ສະອາດເນາະ. ໂດຍ. ເຮົາໃສ່ຂີ້ແກບນີ້ສະອາດສະອ້າງເນາະ. ສະອາດ. ຫາອັນນະມາໃສ່ແດ່ເດີ. ເດ້ ກົກບິກບັກຫຼາຍນະມາຖິ້ມໃສ່ເດີ ໃບບິກຫະ. ໂດຍ ໂດຍ. ມັນຊິຂິວ ມັນຊິຂ້າໄຮເນາະ. ໂດຍ. ບໍ່ຍາກດອກ ນີ້ແຫຼະມັນສະອາດ ມັນຊິກໍເປັນຕາເບິ່ງໄດ໋ ຄອກໄກ່ເນາະ. ແມ່ນ. ເປັນຕາເຂົ້າໄປຢ້ຽມຢາມຢູ່ ບາງບ່ອນນະ ຈັກນ້ຳຈັກໃນ ມີຂີ້ໄກ່ເພີ້ ໂອ້ຍ ມັນກະບໍ່ຄັກເນາະ. ໂດຍ. ໂຕນີ້ຄັກອີ່ຫຼີເນາະ. ໂດຍ. ພີ່ນ້ອງເອີຍ ນີ້ ບ່າວດອນກໍໄດ້. ອັນນີ້ບໍ່ມີຫຍັງຊິ ຖ້າຫວຽດມາມື້ອື່ນ ຕາໜ່າງ ຕາໜ່າງນີ້ ເປັນແນວໃດ? ບໍ່ມີວ່າ ໝົດຮ້ານ. ຮ້ານໂຕໃດ? ຮ້ານທີ່ເຮົາເຄີຍຊື້ໝົດ. ຮ້ານຈີນຫັ້ນໃດ? ບໍ່ ຖ້າຫວຽດ ຫວຽດທິດຮ້ານ ໄດ້ທິດຮ້ານອາກາບ ຫວຽດອາກາບນະ. ຖ້າໄດ້ມາ. ໂອ້ ໂອ້ ກໍຫາເລາະເບິ່ງ ກໍເອົາມາແອ້ມອັນນີ້ເຈົ້າຫັ້ນແຫຼະ ສວນເຈົ້ານີ້. ເງິນໃຫ້ນຳເພິ່ນ ນຳອ້າຍເດ້. ໃຫ້ແລ້ວນະ? ໃຫ້ເພິ່ນຊື້ໃຫ້. ມື້ຊິວ່ານີ້ບໍ່ມີ. ເພິ່ນຢູ່ບ້ານ ຍາມວ່າເພິ່ນມາເຈາະ ຫວຽດມາ ມາໄດ້ ໄດ້. ໂດຍ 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 ເນາະ ສູ້ໆໄປຄືເກົ່າເດີບ່າວດອນເດີ. ໂດຍ. ຫຼັງຈາກທີ່ວ່າເຮົາມອບໝາຍໃຫ້ເຈົ້າແລ້ວ ເງິນຄຳກະເອົາໄວ້ໃຫ້ເພິ່ນຊື້ຕາໜ່າງອີ່ຫຍັງຮຽບຮ້ອຍແລ້ວພີ່ນ້ອງເອີຍ. ໂດຍ. ກໍມີແຕ່ສູ້ຕໍ່ໄປ ເຮັດຕໍ່ໄປເນາະ. ໂດຍ. ອັນນີ້ເຮົາຖາງຄູ່ມື້ແລ້ວບໍ່ນີ້? ຖາງຈູດອອກຈົນແປນເນາະ. ໂດຍ. ໂອ້ ຄັກອີ່ຫຼີພີ່ນ້ອງເອີຍ ເພິ່ນເຮັດເນາະ. ນີ້ບ້ານເຮືອນເພິ່ນ ເຫິງປານໃດບໍ່ ສັນຍາເພິ່ນຊິມາເກາະໃຫ້ນີ້? ບໍ່ເຫັນບ່າວສັນຍາຈັກໄປໃສ. ເພິ່ນເມືອບ້ານເດ້ ເພິ່ນເມືອວຽກ. ໂດຍ. ອັນນ່າ ທາງບ້ານເພິ່ນກໍມີຄົນລົ້ມຄົນຕາຍເນາະ. ອໍ ເພິ່ນກໍເລີຍບໍ່ໄດ້ມາ. ອໍ ແມ່ນ. ເພິ່ນເມືອວານແຕ່ເຊົ້າເລີຍພີ່ນ້ອງເອີຍເນາະ ຈົນບໍ່ໄດ້ອັບເດດທາງບ່າວດອນກໍໄດ້. ແມ່ນ. ເນາະ. ປົກກະຕິວຽກເນາະ ຫຼາຍວຽກຫຼາຍງານ. ໂອ້ຍ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ໄດ້ຫຍັງກິນ? ກູກິນປາສອງສາມໂຕ ປາຕຶກແຮງບໍ່ຖືກ. ຍາມນີ້ປາບໍ່ໄດ້ລົງຕ້ອນລົງໄຊແລ້ວບໍ່ ຫຼືວ່າມັນເບິດແລ້ວ? ລົງ ຝົນບໍ່ຕົກ. ຝົນຕົກລົງ. ມັນມີຫ້ວຍ ຫ້ວຍເຊີນນ້ຳໄຫຼນັ້ນ ມາທ່ຽວໄປທ່ຽວມາໄດ້ຢູ່. ໄຮ່ນານີ້ບໍ່ໄດ້ ບໍ່ຝົນຕົກບໍ່ຈັ່ງໄດ້. ໂດຍ ໂດຍ ໂດຍ. ມີຮ່ອງມີຫ້ວຍ ປາໄດ້ຖືກ. ອໍ ພໍໄດ້ກິນ. ໂດຍ ໂດຍເນາະ. ໂດຍ. ຊ່ວງນີ້ໃສ່ເບັດກົບກໍໄດ້ບໍ່? ໃສ່ໄດ້ຢູ່ ເຮົາບໍ່ໄດ້ໃສ່. ແດດມັນຖືກແລ້ວ ນະ. ໂດຍ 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 ເນາະ ພີ່ນ້ອງເອີຍ ຄວາມຮູ້ສຶກຫຼັງຈາກທີ່ໄດ້ໄກ່ລ້ຽງນີ້ ໂອ້ຍ ດີໃຈຂະໜາດເນາະ. ໂດຍ ດີໃຈ ໂອ້ ດີໃຈແຮງ. ດີໃຈແຮງເລີຍແມ່ນບໍ່? ໂດຍ. ເຊື່ອວ່າບໍ່ມີໃຜໃຫ້ເຈົ້າໄດ້ສ່ຳ ແມ່ນ ອັນຜູ້ໃຫຍ່ ບໍ່ຕິດ ທາງອ້າຍເກີດ ເພິ່ນຊ່ວຍເຫຼືອກໍ ແລ້ວກໍຜູ້ໃຫຍ່ຫຼາຍໆທ່ານທີ່ເພິ່ນຊ່ວຍເຈົ້າເດີ. ໂດຍ. ເນາະ. ຜູ້ໃຫຍ່. ນີ້ແຫຼະພີ່ນ້ອງເອີຍ ຄອບຄົວອັນບ່າວດອນນີ້ກະ ອັນລຳບາກຕັ້ງແຕ່ນ້ອຍ ເພິ່ນວ່າເນາະ ລຳບາກຕັ້ງແຕ່ພໍ່ຕາຍ. ປະຫວັດຂອງເຈົ້ານີ້ແລກໆນີ້ມາແຕ່ເຊໂປນເດ້ແມ່ນບໍ່? ໂດຍ. ເຊື້ອສາຍຢູ່ພຸ້ນເນາະ. ເຊື້ອສາຍຢູ່ພຸ້ນ ມາ ບ້ານເກີດເມືອງນອນຢູ່ພຸ້ນ. ມານຳແມ່. ແມ່ເອົາຜົວຢູ່ພີ້. ມາຢູ່ນຳແມ່. ແລ້ວກໍມານຳເພິ່ນ. ໂດຍ. ແຕ່ວ່າພໍ່ຂອງເຈົ້າຫາຢູ່ທາງເຊໂປນບໍ່ໄດ້ ຫາກຕາຍແລ້ວເນາະ. ຕາຍໝົດ ພໍ່ຍັງຄີງຢູ່ພຸ້ນແຫຼະ ເຊໂປນພຸ້ນແຫຼະ. ເມືອງເຊໂປນນະ ບ້ານຫ້ວຍຊານ ບ້ານນະ. ບ້ານຫ້ວຍຊານ ບ້ານເຟືອງ. ບ້ານເຟືອງ. ບ້ານຫ້ວຍຊານ ຫ້ວຍຊານ ຫ້ວຍຊານ. ຫ້ວຍຊານ ເຄີຍໄດ້ຍິນຢູ່ເນາະ. ທິດພຸ້ນ ຊາຍແດນລາວຫວຽດພຸ້ນແຫຼະ. ເມືອງເຊໂປນ ເມືອງຫັ້ນນະ. ຈື່ໄດ້ບໍ່ເຂົາເມືອນີ້? ຈື່ ລົດໂດຍສານທ່ຽວ ຮູ້ຈັກເນາະ. ເຂົາຮູ້ແລ້ວ. ເຮົາມີພີ່ມີນ້ອງບໍ່ຢູ່ພຸ້ນ? ມີເອື້ອຍນະ ປ້າ ເອື້ອຍຂອງແມ່ຂ້ອຍມີຢູ່ພຸ້ນ. ອໍ ປ້າ. ປ້າ. ຍັງຢູ່ບໍ່? ຍັງ ຫາກເຖົ້າແລ້ວ. ເຖົ້າແລ້ວເນາະ. ໂດຍ. ອໍ ຈຳໄດ້ບໍ່ຖ້າໄປນີ້? ວ່າແຕ່ເຫັນນີ້ເຂົາຮູ້ຈັກແລ້ວຂ້ອຍ ນະ. ຢູ່ໃສຮູ້ຈັກໝົດ. ໂດຍ ໂດຍ ໂດຍ. ແຕ່ກີ້ມາແຕ່ນຳແມ່ນີ້ ເຂົາວ່າແຕ່ຍັງນ້ອຍໆອີ່ຫຼີເດ້ ເຂົາວ່າຍ່າງມາ ແມ່ນ ເຂົານະ. ນ້ອຍໆ. ແຕ່ກີ້ຍ່າງມາບໍ່ແຕ່ກີ້? ຍ່າງ ບໍ່ໄດ້ຂີ່ລົດ ຍ່າງພຸ້ນ ຕັ້ງແຕ່ເມືອງພີນພຸ້ນ ຍ່າງ. ຍ່າງເຂົ້າມານີ້ໃດ໋. ໂດຍ. ນອນຈັກຄືນເພື່ອຊິມາຮອດພີ້? ໂອ້ ສີ່ຫ້າຄືນໜຶ່ງນອນເນາະ. ມັນໄກເນາະ. ໂດຍ. ປະມານຢູ່ ອັນນ່າ 40-50 ກິໂລ 100 ໂລເນາະ. ໂດຍ. ຈາກເມືອງພີນມານີ້ກໍເນາະ. ໄປລັດປ່າລັດດົງໂລດ ຕະກີ້ເຂົາພາໄປ ບໍ່ຈັກທາງໄປອັນນີ້ກໍດີ. ເພິ່ນພາໄປ ພໍ່ແມ່ເນາະ ແລ້ວຍ່າງມານຳກັນ. ໂດຍ. ຍ່າງ ຄ່ຳໃສນອນຫັ້ນ. ຄ່ຳໃສນອນຫັ້ນ. ພໍເຮົາມາປຶບແຫຼະ ມາຢູ່ໄດ້ຈັກປີພໍ່ແມ່ເຮົາຈັ່ງ ພໍ່ແມ່ເຈົ້າຈັ່ງໄປ? ຢູ່ນີ້ກໍປະມານເຫິງເຕີບເນາະ ເຂົາປະມານ ໂອ້ 10 ປາຍປີພຸ້ນລະ. ລາວຈັ່ງເພິ່ນຈະໄດ້ເສຍ. ໂດຍ. ແຕ່ກີ້ຫາເຈົ້າຍັງນ້ອຍໆອີ່ຫຼີເດ້ເນາະ ເພາະກຳລັງຍ່າງໄດ້ເນາະ. ແມ່ນ ໂດຍ. ບາດນີ້ພໍແມ່ເສຍປຶບ ແລ້ວກະພໍ່ເດ້ບາດນີ້? ພໍ່ເສຍນຳຫຼັງ ພໍ່ໃໝ່ນີ້ນະ ເສຍນຳຫຼັງ. ເສຍນຳຫຼັງ. ແລ້ວເຈົ້າກະເລ່ລ່ອນແມ່ນບໍ່? ແມ່ນ ເລ່ລ່ອນໄປແຖວບ້ານແຖວເມືອງໄປຊີ້ເນາະ. ໄປຢູ່ໃນເຮືອນຄົນຈັກເຮືອນແຫຼະເຈົ້າຢູ່? ຢູ່ບໍ່? ຢູ່ສາມເຮືອນຢູ່. ສາມເຮືອນແຫຼະ. ໂດຍ. ຈົນມາຮອດເຮືອນ ເຮືອນສຸດທ້າຍ. ເຮືອນສຸດທ້າຍຄືເຮືອນເອື້ອຍນີ້ເນາະ. ໂດຍ. ທີ່ວ່າເຈົ້າຢູ່ນຳນີ້ເນາະ. ແຕ່ກີ້ຢູ່ ແຕ່ກີ້ພຸ້ນຢູ່ເຮືອນໃນບ້ານພຸ້ນ. ແຕ່ກີ້ເຂົາຮ້າຍບໍ່ແຕ່ກີ້? ກໍເຂົາຮ້າຍຢູ່ເນາະ ເຮັດກໍບໍ່ຖືກຕ້ອງ ເຮັດອັນນັ້ນ ເຮັດວຽກງານກໍມີແຕ່ຂ້ອຍຜູ້ດຽວເຮັດຈັ່ງນັ້ນນະ. ອາໄສລ້ຽງງົວລ້ຽງຄວາຍມີແຕ່ຜູ້ດຽວຂ້ອຍນີ້ແຫຼະ. ມີແຕ່ເຈົ້າເນາະ. ໂດຍ. ລຳບາກມາແຕ່ນ້ອຍອີ່ຫຼີ. ໂອ້ ເຈົ້າເນາະ ລຳບາກທຸກເລີຍ. ໜ້າສົງສານເນາະ. ງົວຄວາຍບໍ່ເຫັນກໍເພິ່ນຮ້າຍເພິ່ນດ່າເຂົາ. ງົວຄວາຍບໍ່ເຫັນເພິ່ນຮ້າຍອີກ. ວ້າວ ຄວາຍກິນເຂົ້າຍຳນີ້ບໍ່ໄດ້ເລີຍ. ເພິ່ນຮ້າຍເລີຍ. ໂອ້ ຕ້ອງໄປຫາ. ລຳບາກເລີຍເຈົ້າເນາະ. ລຳບາກ. ສະແດງວ່າຕ້ອງໄປແອບຮ້ອງໄຫ້ຕະຫຼອດເລີຍຂອງວ່າ. ໂອ້ຍ ໄຫ້ຕະຫຼອດຜູ້ດຽວນີ້ນະ. ໄຫ້. ຢູ່ນີ້ນີ້ໄຄແນ່ບໍ່ ເພິ່ນບໍ່ໄດ້ຮ້າຍປານໃດ? ຮ້າຍແນ່ ຮ້າຍແນ່ ບໍ່ປານໃດນະ. ແລ້ວບັດຖຽງທີສອງເດ້ຊະ? ຖຽງທີສອງຢູ່ນີ້ ຖຽງນີ້. ກໍຖຽງທີສອງກໍພໍ່ຂອງເອື້ອຍນີ້. ຢູ່ນຳພໍ່ເພິ່ນນີ້ ພໍ່ເພິ່ນເປັນທະຫານຕະກີ້ເດ້. ໄປລ້ຽງງົວນຳເພິ່ນກ່ອນນີ້ກໍ. ໂອ້ ພໍ່ຂອງເອື້ອຍອັນນີ້ ພໍ່ເອື້ອຍນີ້ ໄປຢູ່ນຳລາວຫັ້ນໃດ? ໂດຍ. ລາວເອົາມາຢູ່ນຳບໍ່ ຫຼືແນວໃດແຕ່ກີ້? ລາວເອົາຂ້ອຍມາຢູ່ນຳເພິ່ນນີ້ ເຫັນຢູ່ ລາວສົງສານເນາະ. ໂດຍ. ລາວເອົາມາຈາກເຮືອນທີ່ເຈົ້າຢູ່ແທ້ເນາະ? ຢູ່ເຮືອນຂ້ອຍເອງພຸ້ນນະ. ແລ້ວມາຢູ່ນຳແລ້ວ ແລ້ວກະມີຜູ້ລ້ຽງງົວນີ້ແຫຼະເນາະ. ລາວຫາໃຫ້ມາລ້ຽງງົວລ້ຽງຄວາຍນະ ລູກເຂົາຫຼາຍ ລູກເຂົາບໍ່ໄດ້ລ້ຽງງົວລ້ຽງຄວາຍເນາະ. ອັນນີ້ກໍຄືກັນບໍ່ ຄອບຄົວນີ້ຮ້າຍເຈົ້າຄືກັນບໍ່? ກໍຮ້າຍແດ່ ບໍ່ປານໃດແດ່ ຄອບຄົວຕົວນີ້ ຄອບຄົວທີສາມນີ້ຮ້າຍແດ່ ກໍບໍ່ປານໃດ. ເນາະ ທັງທີ່ເຮົາກໍເຮັດຢູ່ເນາະ ສະແດງເຮົາໄດ້ແຕ່ເປັນທາດຮັບໃຊ້ເຂົາເດ້ເນາະ. ແມ່ນ. ເນາະ ແບບສົ່ງເສື້ອເພິ່ນຊື້ໃຫ້ບໍ່ ອ້າຍດອນ? ສົ່ງເສື້ອກໍເພິ່ນຊື້ໃຫ້ເນາະ ເທື່ອກໍເຂົາ ລູກຫຼານເຂົາໄປໄທ ເຂົາຝາກມາໃຫ້ ເຂົາໃຫ້. ບັດເງິນນີ້ເຮົາໄດ້ໃຊ້ຢູ່ບໍ່? ເງິນກໍເຂົາຝາກມາກໍເຂົາໃຫ້ຄືກັນ ຂ້ອຍກໍໄດ້. ພໍໄດ້ໃຊ້ເນາະ. ເຮືອນນີ້ໄດ໋ ເຮືອນທີ່ເຈົ້າຢູ່ປັດຈຸບັນ? ເຮືອນທີສາມນີ້ແມ່ນ ເພິ່ນໃຫ້. ໃຫ້ຢູ່ເນາະ ເພິ່ນກໍດີນຳຢູ່. ດີ ລູກຫຼານເພິ່ນໃຫ້ເດ້. ແຕ່ມີບາງເທື່ອເນາະ. ແມ່ນ. ເພິ່ນກໍຮ້າຍ ຮ້າຍຢູ່. ແລ້ວກໍລູກເພິ່ນແຕ່ກີ້ຫັ້ນໄລ່ໜີແຕ່ກີ້ເນາະ. ແມ່ນ. ແຕ່ທຳອິດຫັ້ນເນາະ. ໂດຍ. ໄລ່ໜີກໍມັນເປັນບ່ອນສຸດທ້າຍແລ້ວ ເຈົ້າກໍວ່າເນາະ. ແມ່ນ. ຕ້ອງອົດສູ້ເອົາແມ່ນບໍ່? ໄລ່ກໍບໍ່ມີທາງໄປ ຢູ່ ຊິໄລ່ຂີ້ໝູຂີ້ໝາກໍຢູ່ໃຫ້ລະ ມົນຢູ່ນີ້ລະ. ບັດນີ້ເຈົ້າບໍ່ຈຳເປັນແລ້ວ ບັດນີ້ດິນເຈົ້າກໍມີແລ້ວ ຊິໄລ່ໄດ໋. ໂອ້ ເຮືອນໄລ່ບໍ່ໄດ້ເລີຍເນາະ. ດິນເຈົ້າກໍມີ ຜູ້ໃຫຍ່ເພິ່ນກໍຊື້ໃຫ້ແລ້ວ. ແມ່ນ. ຜູ້ໃຫຍ່ທາງວ່າສັນຍາ ຜູ້ໃຫຍ່ທາງອັນບໍ່ຫຼ້າເພິ່ນກໍເຮັດເຮືອນໃຫ້ເຈົ້າແລ້ວເດ້. ແມ່ນ. ທາງແມ່ຕູ້ແມ່ທ່ອນແກ້ວ. ໂດຍ. ເຈົ້າຊິໜີໄປໃສນີ້ ເອົາຫຍັງມາໄລ່ບັດນີ້? ເອົາ ດຽວນີ້ເຂົາບໍ່ກ້າໄລ່ແລ້ວ ບັດນີ້ມີແລ້ວເນາະ. ແຕ່ກີ້ເຂົາໄລ່ແຕ່ກີ້ເນາະ. ບໍ່ມີອີ່ຫຍັງເລີຍເນາະ. ອັນນີ້ເຮົາມີໝົດ ໃຜຊິກ້າໄລ່ເຮົາ. ມີແຕ່ໂຕຫຼອນໆແຕ່ກີ້ເນາະ. ໂດຍ. ໂດຍ ບໍ່ກ້າແລ້ວບັດນີ້ເນາະ. ໂອ້ ໃຜຊິກ້າໄລ່. ອົດເອົາເດີບັດນີ້ເນາະ. ໂດຍ. ສົມຊື່ເຈົ້າຢາກໄດ້ອັນນີ້ເນາະ ເຮັດ ໂດຍ ເປັນຂອງຕົວເອງ ແລະເຮັດທຸກສິ່ງທຸກຢ່າງພີ່ນ້ອງ. ໂດຍ. ບໍ່ໄດ້ເສຍອັນນັ້ນໄດ໋ພີ່ນ້ອງ ບ່າວດອນເຮັດນີ້ ບໍ່ໄດ້ເສຍທີ່ເຮົາບອກໄປ ເຮົາບອກເພິ່ນວ່າເຮັດນີ້ນີ້ເດີ ເພິ່ນກໍເຮັດຕາມໄດ້ທຸກຢ່າງເລີຍເນາະ. ໂດຍ. ຖືວ່າໂອເຄເດ້ເຈົ້າ. ຫັ້ນເອື້ອຍນີ້ວ່າ ເພິ່ນ ຄັນມັນຂອງມັນເອງເຮັດເອົາແທ້ວ່າ ປາໂທ້ ບັດຢູ່ນຳກັນບໍ່ເຮັດ ເວົ້າກັນແນວຂອງດິນເອງກໍເຮັດເນາະ. ແມ່ນຄວາມເຈົ້າແຫຼະ. ມາເຮັດຂອງ ມີແຕ່ຂອງເຈົ້າ ຂອງບໍ່ໄດ້ເຈົ້າ ບໍ່ຢາກເຮັດບໍ່ໄດ້ເນາະ. ຂອງຫຼວງບໍ່ ກໍຂອງສ່ວນຕົວຂ້ອຍ ຂ້ອຍເຮັດເອົາແທ້ວ່າ. ແນວໃດຊິ ເພິ່ນເວົ້າອີກຕິ ເພິ່ນເວົ້ານະ. ຂອງມັນເອງເຮັດແທ້ວ່າຕິ. ບໍ່ ເຂົາໄກ່ກໍເຮັດງາມບໍ່ງາມເນາະ. ເຂົາໄກ່ເຮັດນະ ບໍ່ເຮັດ ເຮັດ ໂອ້ຍ ເຂົາໄກ່ອັນນັ້ນກໍລວມກໍຄືລວມມັນນີ້ ສ່ວນຕົວກໍເຮັດຄັກເນາະ ເຮັດລະອຽດເວົ້າ. ໂອ້ ປັບມັກ 10 ເລີຍ ເວົ້າໃຫ້ເຈົ້າມັກ 10 ເລີຍ. ແມ່ນ ມັນຕ້ອງແບບຊີ້ແຫຼະແມ່ເນາະ. ເພາະວ່າທາງຜູ້ໃຫຍ່ເພິ່ນກໍຫຼາຍໆຄົນເພິ່ນກໍຍ້ອງມາຫຼາຍໄດ໋. ໂດຍ. ຍ້ອງເຈົ້າເປັນຄົນຢາກໄດ້ຢາກມີອີ່ຫຼີ. ໂດຍ. ທາງວ່າຫຼ້າກໍ ປູ້ ຕັ້ງແຕ່ເກີດມາກໍເຫັນເຈົ້ານີ້ແຫຼະສຸດຍອດອີ່ຫຼີ ບອກໄດ້ຄວາມທຸກຢ່າງເນາະ. ໂດຍ. ຖືວ່າບໍ່ເສຍຊື່ເນາະ. ແຕ່ກັນແຫຼະພີ່ນ້ອງເອີຍເນາະ ລູກກຳພ້າຢູ່ນຳເຂົາກໍລຳບາກ ແຕ່ໃຈກໍຢາກໃຫ້ເພິ່ນໄດ້ເຮືອນແຫຼະ ຈັກ 5 ຄູນ 4 ບໍ່ ຫຼື 5 ຄູນ 6 ກໍຊິສ່ຳເຮືອນອັນແມ່ນ້ອງນານີ້ກໍດີໃຈນຳເດ້ ຄັນໄດ້ສ່ຳນັ້ນເນາະ. ດີໃຈຫຼາຍ. ແຕ່ສ່ຳນີ້ເຂົາບໍ່ໄດ້ກໍເຮົາເກາະອອກໄປກ່ອນເນາະ. ໂດຍ. ສ່ຳນີ້ກໍເອົາເນາະ. ເອົາ ບຸນວາສະໜາເຮົາສ່ຳນີ້ເນາະ. ແມ່ນເນາະ. ບໍ່ຕ້ອງຄິດຫຍັງຫຼາຍເນາະ. ບໍ່ ຢາກໄດ້ມາທານກັນສະບາຍເນາະ. ມາກໍຢ່າເນາະ. 5 ຄູນ 4 ກໍພໍ. ຢາກໃຫ້ເພິ່ນມີເຮືອນຢູ່ພີ່ນ້ອງເອີຍ ສົມບູນເນາະ ສົມບູນ. ມາ ແຕ່ອັນນີ້ມັນກໍຍັງເປັນກະຕ໊ອບທຳມະດາຢູ່ພີ່ນ້ອງເອີຍເນາະ. ອັນນີ້ນອນໄດ້ແຄ່ສາມຄົນເນາະ. ໂດຍ. ເຮົາເຮັດນີ້ພີ່ນ້ອງ ມັນກະນ້ອຍໆ ເພື່ອຢ່າວ່າ ຫຼືວ່າ 5 ຄູນ 4 ໄປຊີ້ກໍໂອເຄແລ້ວເນາະ. ໂອເຄແລ້ວ ຢູ່ຜູ້ດຽວເນາະ. ໃນອະນາຄົດຂອງເຮົານີ້ ຄິດຢູ່ບໍ່ແບບຢາກສ້າງຄອບສ້າງຄົວຢູ່ບໍ່? ຄິດຢູ່ແລ້ວເນາະ ຄິດຢູ່ແລ້ວ. ແຕ່ກີ້ຫາ ອັນ ບໍ່ໄດ້ຄິດບໍ່? ແຕ່ກີ້ບໍ່ໄດ້ຄິດ. ກັບມັນ ເຮົາຮູ້ວ່າເຮົາຈົນ ເຮົາຮູ້ວ່າເຮົາທຸກ ແລ້ວບໍ່ມີໃຜສົນໃຈເຮົາເນາະ. ແມ່ນ. ໂດຍ ໂດຍ ໂດຍ. ອັນນີ້ ໂອ້ ຄິດຢາກມີຄອບຄົວຢູ່ເນາະ. ພໍເຮົາອັນມີບໍ່ຊີ້ເນາະ. ມີດອນ ມີດິນມີດອນ ມີດິນໄດ້ມາແລ້ວ ຄິດຢາກມີຄອບຄົວ ເລັກໆນ້ອຍໆເນາະ. ແມ່ນ. ມີລູກສັກໜຶ່ງຄົນສອງຄົນ ເພິ່ນວ່າ ພີ່ນ້ອງເອີຍ. ໄປຫາໃໝ່ປົກກະຕິນະ ຄັນເພິ່ນມັກວ່າ ຢາກໄດ້ເນາະ. ຄືວ່າແຫຼະພີ່ນ້ອງເອີຍເນາະ. ຄົນເຮົາ ເພື່ອວ່າໄດ້ເຮືອນຖາວອນ ເພື່ອຢ້ານວ່າມີຄອບຄົວ ຢ້ານວ່າເນາະ. ເພື່ອແມ່ນຢ້ານວ່າມີຜູ້ມັກເທື່ອ. ໂດຍ ໂດຍ ມີຜູ້ມັກກໍເອົາເນາະ. ໂດຍ. ຖ້າບໍ່ມີກໍແລ້ວແຕ່ບຸນວາສະໜາເຮົາເນາະ. ແມ່ນ. ແລ້ວແຕ່ອັນພົມລິຂິດເພິ່ນວ່າເນາະ. ໂດຍ. ຊິລິຂິດອັນເກີດມາເພື່ອຢູ່ນຳກັນພີ່ນ້ອງເອີຍ. ໂດຍ. ບາງເທື່ອກໍອາດຈະເປັນຄູ່ເວນຄູ່ກຳ ບາງຄົນກໍໄດ້ ອັນອາດສົມມຸດວ່າຂອງເຈົ້ານີ້ມາເຈີຄູ່ຮັກແທ້ໃນຍາມຊ່ຳເຖົ້າກໍດີເດ້ເນາະ. ໂດຍ. ໄດ້ພໍໄດ້ດູແລກັນແມ່ນບໍ່? ໂດຍ. ໂດຍ ໂດຍ ໂດຍ. ເອົ້າ ຈັ່ງໃດກໍຢ່າເດີ. ໂດຍ. ມີແຕ່ວ່າເຮົາຍັງມີຊີວິດຢູ່ ເຮົາຍັງມີຄວາມຫວັງ ວ່າຊັ້ນຊະ. ໂດຍ. ແຕ່ວ່າຄວາມຫວັງກະບໍ່ຕ້ອງຫວັງຫຼາຍ ມີແຕ່ວ່າເຮົາສູ້ຢູ່ກັບປັດຈຸບັນໃຫ້ໄດ້ກ່ອນເນາະ. ໂດຍ. ສູ້ໆໄປເດີ. ໂດຍ. ແນ່ນອນ ເປັນກຳລັງໃຈໃຫ້ຄືເກົ່າເນາະ. ໂດຍ. ທາງວາລາກະຊິແວະວຽນມາຢ້ຽມມາຢາມເພິ່ນເລື້ອຍໆຢູ່ ພີ່ນ້ອງເອີຍເນາະ. ໂດຍ. ກະຊິມາຖ່າຍຢູ່ເນາະ ບາງເທື່ອກະໄປຫຍຸ້ງຍາກນຳເຂດນ້ອງຕຸ້ຍ ພີ່ນ້ອງນະ ເຂດທີ່ເພິ່ນສ້າງເຮືອນສ້າງຊານເນາະ. ເນາະ. ເພາະວ່າຕ້ອງສ້າງ ເພິ່ນຢາກໄດ້ນັ້ນຢາກໄດ້ນີ້ ເຮົາກໍຈຶ່ງບໍ່ມີເວລາເຂົ້າມາຫາເພິ່ນເນາະ ກັບທາງຄອບຄົວແມ່ນ້ອງແນນນາແດ່ເນາະ. ທາງເຈົ້າກໍບໍ່ມີເວລາເຂົ້າມາ ກໍບໍ່ໄດ້ນ້ອຍໃຈບໍ່ ບາງເທື່ອບໍ່ໄດ້ມາກໍ? ບໍ່ ບໍ່ໄດ້ນ້ອຍໃຈເນາະ. ຈັກວຽກຫຼາຍວຽກຫຼາຍວັນໄປ. ໂດຍ ໂດຍ ໂດຍ. ປົກກະຕິດອກ. ທາງເຮົາກໍເຮັດເຕັມທີ່. ໂດຍ. ເຈົ້າກໍມີແຕ່ວ່າຂໍພາວະນາໃຫ້ເຈົ້າເນາະ. ໂດຍ. ສູ້ຕໍ່ໄປ ຢ່າທໍ້. ໂດຍ. ແຕ່ວ່າບ່າວຫຼ້າກໍຍອມຮັບຄືບ່າວຫຼ້າເວົ້າໃນເບື້ອງຕົ້ນນັ້ນແຫຼະພີ່ນ້ອງເນາະ. ບ່າວດອນເປັນຄົນທີ່ແບບເຊື່ອຖືໄດ້ພີ່ນ້ອງ ໄວ້ໃຈໄດ້ເນາະ. ໂດຍ. ເປັນຄົນທີ່ວ່າທຸກຈິງ ແຕ່ວ່າຂະຫຍັນເຮັດແທ້ທຳຈິງພີ່ນ້ອງເອີຍເນາະ. ເປັນຄົນທຸກທີ່ຢາກໄດ້ຢາກມີອີ່ຫຼີພີ່ນ້ອງ. ບ່າວຫຼ້າຍອມຮັບໃນຕົວຕົນຂອງເພິ່ນອີ່ຫຼີພີ່ນ້ອງເອີຍເນາະ. ເນາະ. ໂດຍ. ສຸດຍອດ. ສຸດຍອດ. ເຊື່ອ ປາດໂທ້ ນັບຖື ນັບຖື. ໂດຍ. ກໍມີແຕ່ວ່າໜານຜັກນີ້ຄັກເພິ່ນເຮັດເນາະ. ໂອ້ຍເນາະພີ່ນ້ອງ ສູ້ໆ. ອັນນີ້ຫາ ຄັນແມ່ນເຮັດກິນຜູ້ດຽວກິນບໍ່ຫວາດບໍ່ໄຫວເດ້ນີ້. ໂດຍ. ເນາະ. ໂດຍ. ແກ່ຖິ້ມເລີຍ ເສຍດາຍແຕ່ມັນບໍ່ມີບ່ອນຂາຍເນາະ. ໂດຍ. ຈ້ອຍນີ້ ເຂດນີ້ເພິ່ນຊິປູກເບິດແຕ່ລະເຮືອນເນາະ. ແມ່ນ. ເພິ່ນກໍປູກເຮືອນໃຜເຮືອນມັນ ກໍບໍ່ໄດ້ຊື້ກັນໃນເຂດນີ້ພີ່ນ້ອງເອີຍເນາະ. ໂດຍ. ເອົາ ຈັ່ງໃດກໍຢ່າ ເຮົາປູກພໍໄດ້ກິນເນາະ. ໂດຍ. ກະເນັ້ນຫົວຜັກບົວ ເຮົາໄດ້ກິນຍາວນານ. ໂດຍ. ໄປເອົາຜັກບົວ ຫອມແດງຫັ້ນເດ້ ຫົວແດງ. ໂດຍ. ຖ້າວ່າມາ ໃຫຍ່ຊື້ໃຫ້ ນະ. ເຮົາປູກຈັກສາມສີ່ນານແຫຼະ ພໍຫົວມັນໃຫຍ່ແລ້ວ ເຮົາກໍເອົາຂຶ້ນໄປຫ້ອຍໄວ້ ເຮົາກໍປາດກິນ. ແມ່ນ. ໃສ່ລາບ ໃສ່ແກງ ໃສ່ແຈ່ວ ໃສ່ຈຸເນາະ. ໂດຍ. ເອົາຕົວນັ້ນກໍໄດ້ ພໍໄດ້ເກັບກິນໄວ້ຍາວນານເນາະ. ໂດຍ. ເຮັດໄປເດີບ່າວດອນເດີ. ໂດຍ. ເປັນກຳລັງໃຈໃຫ້. ແມ່ນ. ບ່າວຫຼ້າກໍ ໂອ້ ຢາກມີທຶນຮອນພີ່ນ້ອງເອີຍ. ຢາກໄດ້ບໍ່ແບ້? ຢາກໄດ້ເນາະແບ້. ຢາກໄດ້ເນາະ. ໂດຍ. ໂອ້ ຢາກຊື້ແບ້ໃຫ້ເພິ່ນລ້ຽງເດ້ພີ່ນ້ອງເອີຍເນາະ. ເພິ່ນເປັນຄົນດຸໝັ່ນຂະຫຍັນອີ່ຫຼີ. ປັດຈຸບັນນີ້ລ້ຽງງົວ ລ້ຽງໃຫ້ເຂົາຟຣີໆເນາະ. ລ້ຽງຟຣີໆແຫຼະ. ບໍ່ໄດ້ໄດ້ອີ່ຫຍັງ. ບໍ່. ຢາກມີຂອງຕົວເອງເນາະ. ໂອ້ ຢາກມີຂອງຕົວເອງ. ໂອ້ຍເນາະ ພີ່ນ້ອງເອີຍ ບ່າວຫຼ້າຢາກມີທຶນເດ້ ຊິຊື້ໃຫ້ເພິ່ນລ້ຽງ ທຶນຕັ້ງໄວ້ກຳໄລປັນກັນເນາະ. ແມ່ນ. ເອົາວ່າຊັ້ນເນາະ. ໂດຍ. ດຽວຊິຫາທຶນກ່ອນພີ່ນ້ອງເອີຍ ຟັງເບິ່ງ ຖ້າມີເງິນເຫຼືອເນາະ. ໂດຍ. ເພາະວ່າທາງບ່າວຫຼ້ານີ້ກະ ຊ່ວງນີ້ກະບໍ່ຄ່ອຍມີວິວ ເງິນກະຊິບໍ່ຫຼາຍເນາະ. ເງິນເກັບກໍຊິບໍ່ຄ່ອຍຫຼາຍ ເພາະວ່າເຮົາກໍຕ້ອງມາໃຊ້ຈ່າຍໃນການເດີນທາງ ຄ່ານ້ຳມູກນ້ຳມັນນີ້ແຫຼະ ພໍໄດ້ມາຊ່ວຍເຫຼືອສັງຄົມຕໍ່ໄປພີ່ນ້ອງເອີຍເນາະ. ຖ້າບໍ່ມີແມ່ທ່ອນແກ້ວ ຖ້າບໍ່ມີແມ່ຕູ້ທີ່ວ່າເພິ່ນຄອຍຊ່ວຍເຫຼືອ ແລ້ວກໍຜູ້ໃຫຍ່ຫຼາຍໆທ່ານທີ່ຜ່ານມາ ບ່າວຫຼ້າກໍບໍ່ມີຕົ້ນທຶນພີ່ນ້ອງເອີຍ ໃນຄ່າຢູ່ຄ່າກິນເດີນທາງເນາະ. ຖ້າບໍ່ມີຜູ້ໃຫຍ່ເພິ່ນຄອຍຊ່ວຍຢູ່ເບື້ອງຫຼັງ ຄອຍຊັບພອດໃນຊ່ອງພີ່ນ້ອງເອີຍເນາະ. ບ່າວຫຼ້າກໍປາບປື້ມໃຈເນາະ ປື້ມໃຈຫຼາຍ ຂອບບຸນຂອບຄຸນຜູ້ໃຫຍ່ເນາະ ທີ່ຄອຍຢູ່ຄຽງຂ້າງບ່າວຫຼ້າມາ ກໍຄືແມ່ທ່ອນແກ້ວ ແມ່ຕູ້ USA ແລ້ວກະຜູ້ໃຫຍ່ອີກ ອັນທີ່ເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ ກໍຕ້ອງຂອບບຸນຂອບຄຸນເດີເນາະ. ທາງບ່າວຫຼ້າກໍຂໍໃຫ້ຜູ້ໃຫຍ່ທີ່ຊ່ວຍເຫຼືອມາທາງຊ່ອງບ່າວຫຼ້າເນາະ ທຸກໆທ່ານເນາະ ຂໍຈົ່ງມີແຕ່ຄວາມສຸກຄວາມຈະເລີນເນາະ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ. ເງິນຈຸມເຈົ້າທານມານີ້ກໍຂໍໃຫ້ເປັນເງິນແກ້ວເງິນທິບເດີເນາະ, ຝາກໄວ້ໃນທະນາຄານຊີວິດເນາະ, ຂໍໃຫ້ໄດ້ເພີ່ມຂຶ້ນເປັນ 100 ເທົ່າ 1000 ເທົ່າ 10000 ເທົ່າ ແສນເທົ່າ ລ້ານລ້ານເທົ່າເດີ, ເປັນມະຫາເສດຖີພີ່ນ້ອງເອີຍ ທີ່ຄອຍຢູ່ເບື້ອງຫຼັງ ຄອຍຊັບພອດ ຄອຍຊ່ວຍເຫຼືອຄອບຄົວຄົນທຸກຍາກເນາະ. ທາງບ່າວຫຼ້າກໍໄດ້ຜູ້ໃຫຍ່ເຫຼົ່ານີ້ແຫຼະພີ່ນ້ອງ ທີ່ຄອຍຊ່ວຍເຫຼືອຄອບຄົວຄົນທຸກຍາກ. ບ່າວຫຼ້າກໍຂອບບຸນຂອບຄຸນອີກຄັ້ງໜຶ່ງເນາະ ທີ່ໄວ້ໃຈໃຫ້ບ່າວຫຼ້າເປັນສະພານບຸນໃຫ້ເນາະ. ທາງບ່າວຫຼ້າກໍຢູ່ໄດ້ກໍເພາະກຳລັງໃຈພີ່ນ້ອງເອີຍເນາະ. ເອົ້າ ບໍ່ມີຫຍັງພີ່ນ້ອງເອີຍ, ສະໜັບສະໜູນຊ່ອງກໍຄືບໍ່ຂ້າມໂຄສະນາເນາະ, ພໍມີລາຍໄດ້ເລັກໆນ້ອຍໆ ຊ່ວຍເຫຼືອສັງຄົມຕໍ່ໄປເນາະ ຄືບ່າວຫຼ້າເວົ້າເນາະ. ໂອເຄພີ່ນ້ອງເອີຍ, ຄລິບນີ້ກະບໍ່ມີຫຍັງຫຼາຍ, ທາງບ່າວຫຼ້າກະຊິໄດ້ ຂໍຕົວກ່ອນພີ່ນ້ອງເອີຍ ຊິໄດ້ອອກໄປບ້ານທາງນ້ອງຕຸ້ຍຄືເກົ່າພີ່ນ້ອງເອີຍ ຊິໄປອັບເດດເບິ່ງການສ້າງຫຼັງຄາເນາະ ແລະກະເບິ່ງອັນຮົ້ວສວນເພິ່ນອີກຄັ້ງໜຶ່ງພີ່ນ້ອງເອີຍ. ບ່າວຫຼ້າກໍຊິຂໍຕົວລ່ຳລາກ່ອນເດີ. ເອົາ ຄລິບນີ້ກະບໍ່ມີຫຍັງຫຼາຍ ຂໍກ່າວຄຳວ່າສະບາຍດີເດີ ບ່າວດອນ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ. ພໍ້ກັນໃໝ່ອີກຄລິບໜ້າ ຄລິບນີ້ຂໍລາໄປກ່ອນ ບາຍບາຍ.